ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ພີຊີພີອາສາທີ່ວ່າມາຣີວິວລູກປືນອັດລົມເນາະ ທີ່ວ່ານີ້ຕໍ່ດ້ວຍໂຮງງານ 100% ເນາະ ປະມານນີ້ນະ. ອັນຈະເປັນລູກໂຮງງານແທ້ 100% ເນາະ. ອັນນີ້ປາດໂດນນີ້ຈຳໜ່າຍມັນສີດຳເນາະ, ປັດຈຸບັນນີ້ທີ່ວ່າອອກມາໃໝ່ເນາະ ທີ່ວ່າຫາກໍຕໍ່ແລ້ວເນາະ ຕົວນີ້ເນາະ. ຂ້າພະເຈົ້າຕໍ່ນີ້ທີ່ວ່າ ຂ້າພະເຈົ້າທີ່ວ່າເລາະເອົາເນາະ ຈະບໍ່ແມ່ນອັນນັ້ນໂຕອັນນັ້ນເປັນເສັ້ນເນາະ. ອັນນີ້ຈະເປັນທີ່ວ່າໂຮງງານຂອງຂ້າພະເຈົ້າເນາະ, ແຕ່ລະລູກລາຄາຄືກັນໝົດເນາະ. ມັນຈະມີ 5.52 ແລະ 5.54 ເນາະ ລູກປືນນີ້ນະ. ຊິໃຫ້ເບິ່ງເລີຍນະ ກ້ອງນີ້ມັນຈະໜາແນ່ນອນເນາະ. ແຕ່ລະລູກຄືກັນໝົດເນາະ, ກ້ອງມັນນີ້ໜາແບບນີ້ເລີຍເນາະ. ນີ້ເຫັນບໍ່? ທີ່ວ່າລູກປືນທີ່ວ່າຂອງງານແທ້ 100% ເນາະ. ອັນນີ້ຈະເປັນລູກຮວນໂດນເນາະ, ກ້ອງໜາເນາະ, ນ້ຳໜັກທີ່ວ່າ 19.1 ເນາະ. ຈະແທກໃຫ້ເບິ່ງເນາະ. 19.1 ແກຣມເນາະ, ທຸກໆລູກຄືກັນໝົດເນາະ. ເຫັນບໍ່? 19.1 ຂະໜາດ 5.52 ກັບ 5.54 ເດີ. 19.1 ເນາະ, ທີ່ວ່າຄືກັນໝົດເນາະ. ແຕ່ລະລູກນີ້ນ້ຳໜັກນີ້ເນາະ ປະມານນີ້ແຫຼະເນາະ, ຂະໜາດກໍຄືກັນ ນ້ຳໜັກກໍຄືກັນເນາະ. ລູກແບບນີ້ເນາະ ທີ່ວ່າໄດ້ມາດຕະຖານນີ້ເນາະ ຈະບໍ່ລຸກບໍ່ເລື່ອນເນາະ. ປະມານນີ້ແຫຼະເນາະ ທີ່ວ່າລູກປືນທີ່ຂ້າພະເຈົ້າມາຣີວິວນີ້ ກັບແບບນີ້ເລີຍເດີ ຫ້າງຂອງຂ້າພະເຈົ້ານີ້ເນາະ. ທີ່ວ່າອັນນີ້ຈະເປັນຂອງໂຮງງານແທ້ 100% ເນາະ, ເປັນລູກທີ່ວ່າຮວນດົມເນາະ, ນ້ຳໜັກ 19.1 ແກຣມເນາະ ຕົວນີ້ນະ. ມັນຈະມີຖານທີ່ວ່າ 5.54 ເນາະ, 5.54 ນີ້ມັນຈະມີ 19.5 ເນາະ, 19.5 ແກຣມເນາະ 5.54 ນີ້ເນາະ. ອັນນີ້ຈະເປັນທີ່ວ່າ 5.52 ນ້ຳໜັກທີ່ວ່າ 19.1 ແກຣມເນາະ ຕົວນີ້ເນາະ. ປະມານນີ້ນະ, ເປັນລູກຂອງໂຮງງານແທ້ 100% ເນາະ. ຂ້າພະເຈົ້າຂາຍເປັນໂລເນາະ, ຖ້າວ່າຜູ້ໃດຢາກໄດ້ໄປກັດກໍມີເນາະ, ສັ່ງກັດຕໍ່ໂລເນາະ, ສັ່ງກັດແບບນີ້ຕໍ່ໂລເນາະ. ກັດໜຶ່ງມັນຈະຕົກຢູ່ປະມານ 370 ປາຍເນາະ. ບາງກັດກໍເຫຼືອ ບາງກັດກໍໜ້ອຍເນາະ, ເພາະວ່າຂ້າພະເຈົ້າທີ່ວ່າ ອັນຫຼັກໆ ຂ້າພະເຈົ້າທີ່ວ່າສັ່ງເປັນໂລເນາະ, ເຮັດໃດໆມັນຈະຮອດໂລ, ຂ້າພະເຈົ້າກໍແບບນີ້ເນາະ ບໍ່ເຄີຍໜັກເນາະ, ເປັນໜັກເອງເນາະ, ຊື້ແລ້ວກໍເນາະ ຮອດແນ່ນອນເນາະ. ລູກປືນຂອງຂ້າພະເຈົ້ານີ້ເນາະ ເປັນທີ່ວ່າລູກຂອງໂຮງງານແທ້ 100% ເນາະ. ຂ້າພະເຈົ້າຮັບປະກັນທີ່ວ່າ 80 ແມັດໂລລູກເນາະ ຕົວນີ້ເນາະ, 80 ແມັດໂລລູກ ສາມາດ ຖ້າວ່າປືນດີເນາະ ປະມານນີ້ເນາະ 50 ເຖິງ 80 ແມັດເນາະ. ທີ່ວ່າລູກປືນຕົວນີ້ເນາະ, ຖ້າວ່າຢາກໄດ້ຍິງໄກກວ່ານີ້ ຂ້າພະເຈົ້າມີລູກຮວນເຈາະເນາະ. ທີ່ວ່າລູກຮວນເຈາະນີ້ ຂ້າພະເຈົ້າຮັບປະກັນໃຫ້ເນາະ 150 ແມັດລົງມາເນາະ, 90 ຫາ 150 ແມັດເນາະ. ແຕ່ວ່າຕົວນີ້ຂ້າພະເຈົ້າຮັບປະກັນໃຫ້ທີ່ວ່າ 50 ເຖິງ 80 ແມັດເນາະ. ປະມານນີ້ນະ, ເປັນລູກຮວນໂດນ ນ້ຳໜັກທີ່ວ່າ 19.1 ແກຣມເນາະ, 5.52 ເນາະ, 5.54 ນີ້ທີ່ວ່າ 19.5 ເນາະ. ອັນນີ້ຈະເປັນທີ່ວ່າ 5.52 ເນາະ ປະມານນີ້ເນາະ, ເປັນລູກຂອງໂຮງງານແທ້ 100% ເນາະ. ໃຫ້ເບິ່ງລູກເລີຍເນາະ, ແຕ່ລະກັດຄືກັນໝົດເນາະ. ຖ້າວ່າກໍລະນີທີ່ວ່າຂ້າພະເຈົ້າທີ່ວ່າອັດໂດນເນາະ ເອົາປາດໂດນນີ້ມັນຈະດັນເນາະ, ນີ້ເລີ່ມດັນມາແລ້ວເນາະ ປະມານນີ້ເນາະ. ຖ້າກໍລະນີຂ້າພະເຈົ້າໄຂປາດໂດນນີ້ມັນຈະດັນເນາະ. ສ່ວນຫຼາຍທີ່ຂ້າພະເຈົ້າຕໍ່ນີ້ມັນຈະເປັນຊຶງແທ່ງແບບນີ້ເນາະ, ຊຶງເປັນແທ່ງເນາະ ບໍ່ແມ່ນເປັນເສັ້ນເນາະ. ທີ່ວ່າແຕ່ລະລູກທີ່ວ່າບໍ່ອ່ອນ ແລະ ທີ່ວ່າບໍ່ບາງເກີນໄປເນາະ ເຫັນບໍ່? ບໍ່ອ່ອນ ແລະ ບໍ່ແຂງເກີນໄປເນາະ. ຂ້າພະເຈົ້າຈະໜີບໃຫ້ເບິ່ງເນາະ, ຂ້າພະເຈົ້າໜີບເບິ່ງໃສ່ເນາະ ນີ້ເນາະ ເຫັນບໍ່? ມັນຈະກ່ຽວແບບນີ້ເລີຍເນາະ ເຫັນບໍ່? ຂ້າພະເຈົ້າໜີບເນາະ. ແບບນີ້ເລີຍເນາະ, ມັນຈະກ່ຽວໆແບບນີ້ເລີຍເນາະ. ລູກມາດຕະຖານດີແນ່ນອນເນາະ, ແທ້ວ່າບໍ່ມີຮອຍແລ້ວເນາະ ຂອງນັ້ນນີ້ເນາະ. ໃຫ້ເບິ່ງທາງນີ້ເນາະ. ແທ້ວ່າບໍ່ມີຮອຍແລ້ວເນາະ. ລູກທີ່ມາດຕະຖານດີນີ້ທີ່ວ່າທັງກົດທັງໄປມາຂະໜາດສ່ຳກັນເນາະ, ທັງກົດທັງໄປມາເນາະ ຂະໜາດສ່ຳກັນໝົດເນາະ. ປະມານນີ້ເລີຍເນາະ. ຜູ້ໃດຢາກໄດ້ສົນໃຈແບບໃດ ສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ 91836709 ເນາະ. ວິດີໂອນີ້ຈົບພຽງເທົ່ານີ້ເນາະ, ຂໍໃຫ້ຕິດຕາມວິດີໂອຕໍ່ໆໄປເນາະ. ຂໍຂອບໃຈເນາະ.